ຜ່ານ. ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ກະສະບາຍດີພີ່ນ້ອງ. ມາພໍ້ກັນອີກແລ້ວກັບບ່າວວົງ ແລະກະໃຜນີ້ ເຈ້ອຳມາລາຄົນສວຍ. ອ້າວ ກ່ອນ ອັນຫຍັງຄືມານັ່ງຢູ່ນີ້? ນັ່ງເບິ່ງອັນ ເອົາແລ້ວ ນັ່ງກັບເຈ້ຈຽບພີ່ນ້ອງ ມື້ນີ້ນັ່ງກັບແມ່ໃຫຍ່ຈຽບວ່າຊິມາຫວ່ານເຂົ້າ ແຕ່ວ່າຫາກະໄຖນາບໍ່ທັນແລ້ວພີ່ນ້ອງ. ໂອ້ຍ ຊົງແລ້ວຢູ່ບໍ່ມື້ນີ້? ລາວໄຖສະກະດົກ ໄປໄຖແທນລາວແດ່ ວ່າຢູ່ ໄລ່ລົງແຕ່ລົດ. ນັ່ງຖ້າລົດໄຖ ໄຖນາແລ້ວພີ່ນ້ອງ ຈັ່ງຊິລົງຫວ່ານ. ນາຈັກໄຮ່? ນີ້ລົງຫາກົກໂຄນ. ຈະຕອບບໍ່ຖືກຄຳຖາມຂ້ອຍ. ບໍ່ຮູ້ວ່າຈັກໄຮ່ ຂ້ອຍບໍ່ໄດ້ນັບ ຂ້ອຍມາດຳຢູ່ຊື່ ຂ້ອຍບໍ່ໄດ້ນັບໄຮ່. ເອົາ ນາຜູ້ໃດຊະໂຕນີ້? ນາອັນນີ້ ຂອງຍາຍນີບໍ່ວະ? ອໍ ເຮັດແຍກກັນຊະບໍ່? ຂອງອີພອນອັນນີ້. ອໍ ເຂົາພີ່ນ້ອງ ຂອງຍາຍລາດ ຂອງຍາຍນີຢູ່ພຸ້ນ. ເຂົາພີ່ນ້ອງເຂົາບໍ່? ພີ່ນ້ອງເຂົາ. ຝົນກໍບໍ່ຕົກພີ່ນ້ອງ ດິນໄງ່ກຸ້ມໆ. ບໍ່ຕົກ ບໍ່ຕົກ ເອົ້າ ເຫັດປວກອອກ. ມັນຊິອອກໃນຊາຍ ຝົນບໍ່ມາ. ມານີ້ນັ້ນແຫ້ງພີ່ນ້ອງ. ອອກມາກໍຫົວແຕກພຸ້ນແຫຼະ. ທາງບ້ານເຈ້ເພິ່ນວ່າຊຸ່ມຢູ່ເດ້ ມານີ້ເພິ່ນແຫ້ງ. ຜູ້ສັງເກດດິນພີ່ນ້ອງ ໄງ່ກຸ້ມໆ. ໄຖນາຢູ່ໄງ່ກຸ້ມໆ. ປາດ ປານນັ້ນຊິດຳໄຮ່ດຳນາບໍ່ຊັ້ນ. ໂອ້ຍ ຂີ້ເງາະເດ້ພີ່ນ້ອງ. ບໍ່ໄດ້ດຳ. ໝາຍເຖິງບ້ານບ່າວວົງ. ບ້ານເຈົ້າຍັງດຳຢູ່ບໍ່? ດຳປົກກະຕິຄືເກົ່າ ສະໄໝເກົ່າສະໄໝເດີມ. ເພີ່ມເຕີມຄືນ້ຳມັນແພງເນາະ ເສຍທັງເວລາ ເສຍທັງນ້ຳມັນ ອັນວ່າດຳນະ. ດຳເສຍເວລາຍາກ. ແມ່ນ ຫຼົກກ້າກໍຫຼົກເອງໄດ້ ໄປຈ້າງເຂົາເຈົ້າບໍ່ມາເລີຍ. ໂອ້ຍ ໃຫ້ຫຼົກກ້ານີ້ຂ້ອຍຍອມໂລດ. ເມື່ອຍ ມືກະໂພງ. ໃຫ້ຂ້ອຍດຳຂ້ອຍເອົາຢູ່ ໃຫ້ຂ້ອຍຫຼົກກ້ານີ້. ແມ່ນ ດຳນະໄຄກວ່າຫຼົກກ້າ ແຕ່ວ່າຕ້ອງຫຼົກເອງພີ່ນ້ອງ ເພາະວ່າບໍ່ມີໃຜມາ. ເວລາຈ້າງກະຫາຄົນຍາກເດ້ ດຳຄືກັນ ເຮົາຕ້ອງດຳເອງ. ເຂົາຈ້າງຜູ້ເທົ່າໃດຢູ່ພຸ້ນນະ? ເຂົາຈ້າງເປັນວັນ. ອໍ ໝາຍເຖິງອັນກ້າຫຼືວ່າດຳ? ກ້າ. ບໍ່ແມ່ນມັດລະ 2000 ຫຼື 3000 ນີ້ລະ ມັດໜຶ່ງ. ແຖວນັ້ນເຂົາໃຊ້ເງິນກີບເນາະ. ແມ່ນແລ້ວ ພີ່ນ້ອງທາງບ້ານບ່າວວົງໃຊ້ເງິນກີບເດ້ ບໍ່ໄດ້ໃຊ້ເງິນບາດຄືທາງນີ້ ເພາະວ່າທາງນີ້ໃກ້ທ່າ ໃກ້ດ່ານ ໃກ້ນ້ຳຂອງ. ທາງນີ້ຊິມີແຕ່ໃຊ້ແຕ່ເງິນບາດ. ແມ່ນ ທາງພຸ້ນບໍ່ຄ່ອຍມີໄດ໋ ຊິໄປຈ່າຍເງິນບອກເງິນບາດ ເຂົາເຈົ້າງົງ. ແຕ່ວ່າກໍຊື້ໄດ້ຢູ່ພີ່ນ້ອງເງິນບາດ ແຕ່ມັນເຣດຕ່ຳເດ້ ເຂົາເຈົ້າຊິໄລ່ໃຫ້ຕ່ຳ. 30 ເພິ່ນວ່າ. ຢູ່ນີ້ຍັງວ່າໃຊ້ເງິນຫຼຽນໄດ້ພີ່ນ້ອງ ຢູ່ພຸ້ນ ໂອ້ຍ ເງິນໃບ 20 ບາດກໍຍັງໃຊ້ຍາກເດ້. ບ້ານເຈົ້ານະ. ແມ່ນ ຄັນໃບ 100 ນີ້ໄຄແດ່. ຄືບ້ານນອກ ບ້ານນອກ. ອ້າວ ມາສ້າງວ່າແທ້. ບ້ານນອກ ເຈົ້າເຄີຍໄປແລ້ວບໍ່? ບໍ່ເຄີຍໄປເຈົ້ານັ້ນ. ຂ້ອຍຍັງບໍ່ເຄີຍໄປແຖວແກ້ງໂດນນັ້ນເວີຍ. ບໍ່ ຂ້ອຍຢູ່ທ່າປາງທອງຈ້າ. ທ່າປາງທອງກໍບໍ່ເຄີຍໄປອີ່ຫຼີ. ນີ້ ແກ້ງໂດນນະໃຊ້ໄດ້ຢູ່ເງິນບາດພີ່ນ້ອງ ເງິນໃບ 20 ໃບ 100. ທ່າປາງທອງນະມັນເປັນເມືອງໃໝ່. ແມ່ນ ເມືອງໃໝ່. ເຈົ້າກັບເມືອງຂ້ອຍຜູ້ໃດເກີດກ່ອນກັນ? ໂອ້ຍ ກໍຂ້ອຍແຫຼະເນາະ ຂ້ອຍເກີດຕັ້ງແຕ່ປີປົດປ່ອຍພຸ້ນ. ບໍ່ຮູ້ວ່າເພິ່ນຫາກະສ້າງໄດ້ປະມານ 20 ຫຼື 30 ປີນະພີ່ນ້ອງ. ບໍ່ຮອດບໍ່? ເພາະວ່າບ່າວວົງຈື່ຢູ່ ຕອນບ່າວວົງຍັງນ້ອຍນະ ເຂົາເຈົ້າຈຸດພຸສະຫຼອງຢູ່. ເປັນເມືອງໃໝ່ພີ່ນ້ອງ ກໍເລີຍ ປະມານ 20 ກວ່າປີ 20. ແຍກອອກຈາກເມືອງໃດວະ ເມືອງສອງຄອນບໍ່? ກໍອອກຈາກເມືອງສອງຄອນ. ຕະກີ້ກໍຢູ່ນຳກັນກັບເມືອງສອງຄອນພີ່ນ້ອງ ເພິ່ນແຍກອອກບັດນີ້. ເມືອງ ທອງກໍອອກໄປເມືອງສອງຄອນ. ເມືອງທີ່ໃຫຍ່ທີ່ສຸດຂອງແຂວງສະຫວັນນະເຂດກໍຄືເມືອງສອງຄອນ. ໄຊພູທອງກໍແຍກອອກຈາກເມືອງສອງຄອນ. ແມ່ນ ເພິ່ນຮູ້ເດ້ ເພາະເພິ່ນຢູ່ທຸກຍຸກທຸກສະໄໝ ສົງຄາມກໍເຄີຍຜ່ານມາແລ້ວແມ່ນບໍ່? ເອົາປີປົດປ່ອຍນະ ຂ້ອຍອັນນັ້ນເກີດນະ. ແມ່ນພີ່ນ້ອງ ພໍດີເພິ່ນເກີດປີ 75 ຕິ. ຈະເກີດປີໜຶ່ງ ປີ 1975. ປາດ ຈັກຊິວ່າຈັ່ງໃດ. ຈັກປີລະພີ່ນ້ອງ? ລົບເອົາເອງເດີ. ເຈ້ຈຽບເກີດປີ 1975 ມາລົບໃຫ້ 2026 ໂອ້ຍ ບໍ່ແມ່ນ 90 ແລ້ວຕິເຈ້? ຕົກຂັ້ນສາມ. ກໍບໍ່ແປກພີ່ນ້ອງ ເປັນຫຍັງເມືອງທ່າປາງທອງຈຶ່ງມັນນ້ອຍ ເພາະວ່າເປັນເມືອງໃໝ່ ເມືອງແຍກອອກຈາກສອງຄອນນີ້ແຫຼະພີ່ນ້ອງ. ແຕ່ຂ້ອຍຍັງນ້ອຍນັ້ນ ຂ້ອຍຕອນນັ້ນນັ້ນກ່ຽວເຂົ້າເນາະ. ຂ້ອຍຍັງເຫັນຍົນບິນເທື່ອລະ 10 ຄັນ. ຊະບໍ? ອໍ ຂ້ອຍເກີດບໍ່ທັນດອກ. ບ້ານເຮົາເອີ້ນຍົນໝາກປິ່ນເນາະ. ແມ່ນ ຍັງນ້ອຍ. ຂ້ອຍເກີດປີ 2000 ຂ້ອຍຍັງນ້ອຍຢູ່ ຫາກະ 26 ປີ ບໍ່ທັນຄົບ 26 ຊ້ຳພີ່ນ້ອງ ຫາກະ 25 ປາຍໆ. ເກີດປີ 2000. ແມ່ນ ເດືອນ 7 ກະຄົບຮອບ 26 ປີບໍລິບູນພີ່ນ້ອງ. ຫາກເກີດເດືອນ 7. ເດ້ແລ້ວເດ້ ຫວ່ານຕິ. ໂອ້ຍ ມັນໄຮ່ດຽວນີ້. ເອົາ ກະສອງ ສາມ ສີ່ ຫ້າຄົນຫວ່ານກັນໄປແລ້ວກະແລ້ວ ແລ້ວກະ ມັນຊິຍາກຫຍັງ ຫວ່ານເຂົ້ານີ້ບໍ່ ມ່ວນ ມ່ວນ. ດຳນາໃສ່ມ່ວນ ຫາເວົ້າ. ເອົາ ມາແຂ່ງກັນ ແຂ່ງກັນເຮັດຫຍັງ ດຳນາກະຊິແຂ່ງກັນ ໃຜຊິຮອດຕົ້ນກ່ອນ. ແມ່ນແລ້ວ ຜູ້ໃດດຳຫ່າງດຳຖີ່ເດ້ ກະແຍກບໍ່ອອກແລ້ວ. ໂອ້ຍ ມັນແຍກບໍ່ໄດ້ດອກ ຜູ້ໃດດຳນາ ໃຜຊິໄວ ໃຜຊິຊ້າ. ຂ້ອຍນີ້ດຳນາໄວເດ້ ຈຸບໆໆໆໆ. ແມ່ນບໍ່ດູ ບໍ່ໄດ້ເຫັນນະ. ເອີ ດຽວຊິໄດ້ເຫັນແນ່ນອນ ແຕ່ຂ້ອຍດຳຫ່າງເກືອບສອກພຸ້ນນະ. ນາງາມບໍ່ ຈຶ່ງວ່ານາ. ເຮັດໄຮ່ເຮັດນາພີ່ນ້ອງເອີຍ ບ້ານນອກບ້ານນາເຮົາ ຄັນບໍ່ເຮັດນາກະບໍ່ໄດ້ກິນເຂົ້າ ເຮັດພໍໄດ້ຢູ່ໄດ້ກິນພີ່ນ້ອງ ນ້ຳມັນກະແພງ ອີ່ຫຍັງກະແພງ ປຸ໋ຍກະແພງພີ່ນ້ອງ. ເຄີຍຂາຍເຂົ້າຢູ່ບໍ່? ພໍ່ຂ້ອຍ ເຮັດນາມານີ້ເນາະ ຂາຍເຂົ້າໄດ້ນັບເທື່ອ. ແໝ ພໍໄດ້ຂາຍຢູ່ໃດ໋ ປີໜຶ່ງກະໄດ້ຢູ່ 100 ປາຍສອບ ກິນນະບໍ່ເບິດຮອດ 30 ກະສອບຊ້ຳ. ແມ່ນ. ຄົນບໍ່ໄດ້ຢູ່ ຄົນບໍ່ໄດ້ຫຼາຍ ຄົນສອງຄົນສາມຄົນກິນ ເຫຼືອຫັ້ນກະຂາຍພີ່ນ້ອງ ຂາຍໄປຊື້ປຸ໋ຍນີ້ລະ. ກະນາ ກະນາທົ່ງເກົ່າເນາະ. ແມ່ນ. ຕອນຍັງນ້ອຍຄືຈັ່ງອຶດເຂົ້າ. ຈັກແຫຼະ. ນາກະນາທົ່ງເກົ່າ ບັດເຮົາໃຫຍ່ຂຶ້ນມາ ເຮົາຄືບໍ່ເຮັດອັນນັ້ນ ຄືບໍ່ອຶດ. ເອົ້າ ແຕ່ກ່ອນກະບໍ່ມີປອກມີປຸ໋ຍ ປູກທຳມະຊາດ ບັດນີ້ເພິ່ນທັນສະໄໝ ໃສ່ປອກໃສ່ປຸ໋ຍ ໃສ່ຝຸ່ນໃສ່ຟອຍ ກະງາມແລ້ວ. ມັນກະງາມຢູ່ແຫຼະ ແຕ່ກີ້ກະຕອນຍັງນ້ອຍນະ ຢືນກ່ຽວເຂົ້ານັ້ນຈົນຖ້ວມຫົວຊະວ່າ. ເງິນເຂົ້າໄປໃສເບິດຊະ? ມັນຄົນເດັກນ້ອຍມັນກຳລັງຢູ່ກຳລັງກິນເດ້. ອໍ ກິນຫຼາຍ. ກິນຫຼາຍ ລູກຫຼາຍ. ຄືຂ້ອຍກະຫຼາຍຄືກັນ ຍັງເຫຼືອ. ຈັກຄົນລູກເຈົ້າ ແມ່ເຈົ້າ? ແມ່ເພິ່ນແປດຄົນພຸ້ນນະ. ໂອ້ ຂ້ອຍນະສີ່ຄົນ. ນັ້ນ. ຄັ້ງແລກຂອງບ່າວວົງທີ່ຊິໄດ້ມາຫວ່ານເຂົ້າພີ່ນ້ອງ ປົກກະຕິກະບໍ່ໄດ້ຫວ່ານ ບໍ່ໄດ້ດຳ ບໍ່ໄດ້ຫຍັງ ນອນລາດໆຢູ່ເຮືອນກະໄດ້ ກະປະໃຫ້ພໍ່ກັບແມ່ດຳສອງເທົ່າ. ຄູນຢູ່ບໍ່ເຈ້ ຄູນຢູ່ບໍ່? ຮະ? ແມ່ດຳນາ ລູກນອນຢູ່ເຮືອນ. ບໍ່ ບໍ່ຄ່ອຍຄູນປານໃດ. ເອີຍ ເວົ້າຫຍອກເດີພີ່ນ້ອງ ກະຊ່ອຍເພິ່ນນັ້ນລະ. ຄືປີກາຍນີ້ບ່າວວົງບໍ່ໄດ້ຢູ່ ກະໂອນເງິນໃຫ້ເພິ່ນໄປຈ້າງຄົນ. ມັນຕ້ອງເປີດບລູທູດດ້ວຍເຫລອ? ຄົນອື່ນໄປໃສເບິດ ພັດວ່າ ພີ່ນ້ອງຢູ່ທາງພີ້ ພີ້ເພິ່ນນັ່ງກິນໝາກມ່ວງພີ່ນ້ອງ. ໂອ້ຍ ຮ້ອນເດ້. ໄປໆໆ ໄປນັ່ງນຳເຂົາ. ຫຍັງອີກແຫຼະ? ໂອ້ຍ ໄປນັ່ງເມືອນະ ບໍ່ຫວ່ານຈັກເທື່ອນີ້ນະ. ໂອ້ຍ ຢາກນອນເດ້. ໄປເຈ້ ເມືອໄປເຮົາ. ເອີ ບໍ່ເຫັນເນາະພີ່ນ້ອງ ເຫັນຫຍັງບໍ່? ມີແຕ່ຊິເຂົ້າ 3 ໂມງແລ້ວເດ້. ເຈົ້າຊິພາໄປໃສ? ເຈົ້າຊິກິນເຂົ້າແລງຢູ່ ເຈົ້າຊິພາໃສ່ບ້ານເຈົ້າໃກ້ໆນີ້. ໃສ່ບ້ານຂ້ອຍ ຊິກິນຕົ້ມເປັດຕົ້ມໄກ່ ບໍ່ຊົງຊິໄດ້ກິນແລ້ວລະ. ກິນຈັກໂຕໄກ່ນັ້ນ. ເອົາຈັກຫ້າໂຕກໍໄດ້ ບໍ່ກິນກໍຢ່າ ຊິເກັບ ອັນຊິເກັບວ່າຊັ້ນ ຊິເອົາເມືອເຮືອນ. ລາວບໍ່ ລາວຊິເອົາເມືອເຮືອນ ແມ່ນໄດ້ເອົາມາລາວ ລາວບໍ່ໄດ້ລ້ຽງເດີ ແມ່ສ່ຽວຍັງບໍ່ທັນເອົາ ກໍຢ່າ ຂ້ອຍຊິມາລ້ຽງເອງຢູ່ເຮືອນຢູ່ບ້ານຂ້ອຍພຸ້ນ. ເຂົາມີແຕ່ເຮືອນເຈົ້າເມືອ ກໍເອົາຂອງອຳມາລາໄດ້ຫຼາຍເນາະ. ຄືບໍ່ເຫັນຂອງອຳມາລາ ບໍ່ມີເດ້. ມາເພິ່ນຈັ່ງໄດ້ມາລ້ຽງ. ເອົ້າ ຂ້າໃຫ້ກິນກໍບໍ່ຂ້າເດ້. ເປັດຫຼາຍເດ້ ເອົາເປັດມາລ້ຽງ ເປັດມີເປັດຫຼາຍ. ເອັຟຊີກໍບອກວ່າບໍ່ໃຫ້ອັນນັ້ນ ບ່າວວົງ ຂ້ອຍເອງ ຂ້ອຍຈັດການເອງໄດ້. ເລືອກໂຕໂລດ ບໍ່ ອັນເອົາມາກິນຢູ່ເຮືອນເຈ້ພອນລາກໍໄດ້ມື້ອື່ນເນາະ. ແມ່ນ ປາໝູ ຊິກິນປາໝູມື້ອື່ນນະ. ປາໝູກໍກິນ ເອີ ປາໝູກໍກິນ ແກງໜໍ່ໄມ້ກໍກິນ. ໄປພຸ້ນກໍຫາແນວໃໝ່ກິນ. ກິນອີ່ຫຍັງບັດນີ້? ປາ ໂອ້ຍ ເຮົາໄປມື້ອື່ນເຮົາຕ້ອງໄດ້ກິນປາໝູ. ບ້ານມັນມີແຕ່ປາເຄິງປາ ອໍ ປານ້ຳຂອງ. ແຕ່ບໍ່ຢາກປາ ຢາກກິນເປັດແໝ. ຢ ໄປກິນຢູ່ບ້ານເຈ້ຈຽບ ເປັດນັ້ນ ເປັດໃນມື້ສຸດທ້າຍ ໄປເຮືອນຂ້ອຍ ມື້ໄປກິນເປັດເຈ້ຈຽບ. ປາດ ສົງໄສຊິບໍ່ໄດ້ເມືອງ່າຍແຫຼະ. ໂອ້ຍ ມັນບອກເລກໄດ້ຫັ້ນ ເລກຫ້າ ກຳລັງຖ້າຫວ່ານເຂົ້າພີ່ນ້ອງ ພຸ້ນ ແລ້ວໄດ້ໄຮ່ໜຶ່ງໄປຕິ. ໂອ້ຍ ແລ້ວ ໄປ ເພື່ອເຂົາແລ້ວເບິດ ເຮົາຈະໄປຫວ່ານນຳຫຼັງໂລດ. ໂອ້ ເພື່ອເຂົາຊິແລ່ນເມືອເອົາ ເບິ່ງ ເບິ່ງແມ່ໃຫຍ່ຊິຫຼັບແລ້ວນະ ມືນຕາກໍບໍ່ຂຶ້ນ. ຊິແກງປາ ໂອ້ຍ ຕາກະບາບຄົນເຖົ້າເດ້ພີ່ນ້ອງ. ແກງປາຢາງ ໂອ້ຍ ໂອ້ ແມ່ສົມຄິດບໍ່ໄດ້ເປັນກະເພາະ ເຈັບ ວ່າປານນັ້ນນະ ພໍຢາກຫງາຍຫຼັງກ່ອນລະເຖົ້າ. ແກງໃສ່ຫຍັງວະ? ເວົ້າຄຳໃດອອກມາກໍມີແຕ່ເຖົ້າ ບັດກາງຄືນນະກວນເຂົາຈົນບໍ່ໄດ້ຫຼັບບໍ່ໄດ້ນອນ. ເອີຍ ບໍ່ແມ່ນກວນເອງ ກວນກັນເອງຕິເຮີ. ປາຍ້ອນຄືຫຍັງ? ບໍ່ຄ່ອຍຄື ເອົ້າ ໄດ້ກິນແລ້ວ ປາຢາງເຕັມຢູ່ຕູ້ ແກງກິນແຊບ ປາຢາງ ປາຢາງແກງແຊບ. ຕົກລົງມັນແຊບຫຼືມັນບໍ່ແຊບ? ໂອ້ ງາບ ເພິ່ນຢາກນອນນີ້ນັ້ນ. ໃຫ້ມັນໄປນອນແດ່ຊອນ ໂກນເປແມ່ໃຫຍ່. ນອນໂລດນະ ນອນຖາມ ປານນັ້ນດ່າໝູ່ວ່ານອນເວັນວ່າຊັ້ນ ດ່າກະດອກກະເດຍ. ເປັນແມ່ຍ່າແມ່ຍິງຢ່າໄປນອນເວັນ ນ້ອຍໄມ່ມີຕອມຫີ. ຄືເດັກນ້ອຍໄດ໋ ເຂົາເຄີຍມີແຕ່ວ່າເດັກໄມ່ມີຕອມຫີ ເດັກນ້ອຍນອນເວັນ. ເອີຍ ບໍ່ແດດແຕ່ເອົ້າພີ່ນ້ອງ. ມັນມົນແລ້ວນະ ມາກິນສົ້ມເດ້ ນີ້ກົກກະລາວນະ ຂຸດເອົານະແມ່ ເຂົາຢາກ ລອງເຖົ້ານີ້ເດ້ວ່າຢາກໄດ້ ໃນມັນເດ້ ໄປກ້າກໍໄດ້ແຫຼະ. ບໍ່ ໃຫ້ໄດ້ສີຊົມພູ ອັນນີ້ກະເລົາໃຫຍ່ ອັນນີ້ມັນກະເລົານ້ອຍຢູ່ບ້ານ ຢາກໄດ້ໂຕດອກສີຊົມພູນະ ເອົາຕົ້ນນ້ອຍໆ ກົກວ່າກົກນີ້ພະຍາບານຄືບໍ່ມາຕັດໄປຊຸດລຸງເຕົາ. ກຳລັງແລ້ວໄຮ່ທີສາມພີ່ນ້ອງ ຖ້າຈັກຄາວ ສະໝຸນທ່ານຫວ່ານເຂົ້າພີ່ນ້ອງ ພຸ້ນນັ່ງຢູ່ຮົ່ມມ່ວງພຸ້ນ. ຕອນນີ້ກໍເປັນເວລາຢູ່ 3 ໂມງເຄິ່ງພີ່ນ້ອງ. ໂອ້ ແມ່ໃຫຍ່ຈຽບໄປແລ້ວ ໄປຫາຜູ້ບ່າວ. ໂອ້ ໄປແລ້ວ ໄປແລ້ວພີ່ນ້ອງ. ເອົາ ກົບໂຕນຕິພີ່ນ້ອງ ດັງຕວບໂລດກີ້ນີ້. ໄປແລ້ວພີ່ນ້ອງ ໄປແລ້ວ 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 ຍ່າງໄປຫາເດັ່ງໆເລີຍ. ນາຂ້າງໆເພິ່ນຫວ່ານແຕ່ດົນພີ່ນ້ອງ ເລີ່ມອອກ ເຂົ້າເລີ່ມອອກຂຽວນຳແລ້ວເດ້ພີ່ນ້ອງ. ພຸ້ນ ພຸ້ນ ໄປແລ້ວ ໄປແລ້ວພີ່ນ້ອງ ໄປຫາຜູ້ບ່າວ. ນັ່ງຖ້າຈັກຄາວພີ່ນ້ອງ ຖ້າລົດໄຖເພິ່ນໄຖນາແລ້ວ ຈັ່ງຊິພາກັນລົງຫວ່ານເຂົ້ານະຈ້າ. ສ່ວນຊ່ອງບ່າວວົງບໍ່ທັນ ຍັງກອກຂໍ້ມູນເຂົ້າບໍ່ໄດ້ພີ່ນ້ອງ ກະຟັງເບິ່ງມື້ອື່ນຊິປ່ຽນເປັນບັນຊີໄທພີ່ນ້ອງ. ເຈ້ພໍນລາເພິ່ນວ່າຊິເອົາເບີໄທ ລອງປ່ຽນໃສ່ເບີໄທລອງເບິ່ງພີ່ນ້ອງ ເພາະວ່າໃສ່ເບີລາວແລ້ວບໍ່ຜ່ານ. ດຽວມາລຸ້ນກັນມື້ອື່ນພີ່ນ້ອງ ແຕ່ວ່າມື້ນີ້ບໍ່ໄດ້ແລ້ວ ກະບໍ່ຊ່າງຊິວ່າເດ້ພີ່ນ້ອງ ກະບໍ່ເປັນຫຍັງ ດຽວລອງອີກເທື່ອໜຶ່ງພີ່ນ້ອງ ທຸກຢ່າງຍ່ອມມີທາງອອກເດ້. ແດດພີ່ນ້ອງ ແດດ ແດດ. ກະບໍ່ເຄີຍມາຫວ່ານເຂົ້າຊ່ອຍເພິ່ນຈັກເທື່ອພີ່ນ້ອງ ເຫັນແຕ່ໃນຄລິບບ່າວວົງກະໄດ້ ເປັນເທື່ອແລກຂອງບ່າວວົງ ກະບໍ່ໄດ້ຄິດວ່າຊິໄດ້ມາເຮືອນເຈ້ສີເດ້ ເພາະວ່າບ່າວວົງກະເປັນ FC ພວກເພິ່ນ ກະເບິ່ງພວກເພິ່ນມາແຕ່ດົນແລ້ວພີ່ນ້ອງ ຕັ້ງແຕ່ເພິ່ນຕັ້ງຊ່ອງໃໝ່ໆພຸ້ນລະ ບ່າວວົງກະຕິດຕາມຊົມເພິ່ນຢູ່ ກະບໍ່ໄດ້ຄິດບໍ່ຝັນວ່າຊິໄດ້ມານັ່ງຢູ່ບ່ອນນີ້ພີ່ນ້ອງ ບ່ອນເພິ່ນຖ່າຍຄລິບແຕ່ກ່ອນພຸ້ນນະ. ເອົ້າ ເອົາ ເຈ້ຈຽບເພິ່ນເອີ້ນແລ້ວພີ່ນ້ອງ ດຽວຍ່າງໄປຫາເພິ່ນກ່ອນ. ສ່ວນແມ່ໃຫຍ່ອຳມາລາຫຼັບແລ້ວພີ່ນ້ອງ ເພາະວ່າເພິ່ນເມື່ອຍ. ບໍ່ຮູ້ວ່າຊິໄດ້ກັບມື້ໃດພີ່ນ້ອງ ກະມັນບໍ່ທັນຜ່ານເດ້ ກະຊິຫຼົບໄປຫຼົບມາ ກະມັນກະໄກເຕີບເດ້ພີ່ນ້ອງ ມັນກະເສຍເວລາແດ່ ເສຍນ້ຳມັນລົດພ້ອມ. ຖາມວ່າຢາກເມືອລະບໍ່ ກະຢາກເມືອແຫຼະພີ່ນ້ອງ ກະຈຳເປັນ ກະອົດທົນຢູ່ພີ່ນ້ອງ ຢູ່ນຳພວກເພິ່ນ ກະພວກເພິ່ນກະເປັນຄົນກັນເອງເດ້. ຖາມວ່າຢາກເມືອລະບໍ່ ເຮົາກະຢູ່ດົນກະເກງໃຈເພິ່ນພີ່ນ້ອງ ຕ້ອງເຂົ້າໃຈບ່າວວົງແດ່ເດີ. ເຮົາກະເປັນຄົນມາອາໄສເຮືອນເພິ່ນ ກະເກງໃຈເພິ່ນແດ່ຫັ້ນລະ. ເອົາທາງອອກບັນໄດເນາະບັດນີ້. ທາງອອກບໍ່ພໍ້ພີ່ນ້ອງ. ເລີ່ມລົງມືຫວ່ານກັນລະພີ່ນ້ອງ. ຕອນນີ້ກໍເປັນເວລາ 3 ໂມງ ກຳລັງຊິເຂົ້າ 4 ໂມງ. ຊຸມເຈ້ໆ ເອື້ອຍໆ ອ້າຍໆ ພີ່ໆ ກຳລັງລົງມືຫວ່ານເຂົ້າຈ້າ. ພຸ້ນ ມາ ບ່າວວົງກໍຫວ່ານບໍ່ເປັນ ຢືນໃຫ້ເປັນກຳລັງໃຈກໍພໍແລ້ວ. ໂອ້ຍ ແລ້ວສາມໄຮ່ແລ້ວພີ່ນ້ອງ ສີ່ໄຮ່ແລ້ວ. ສອງຜົວເມຍໄປລຽນນ້ຳເຕົ້າ ກຳລັງຍໍເຂົ້າຂຶ້ນລໍ້ພີ່ນ້ອງ. ແລ້ວສາມໄຮ່ ສີ່ໄຮ່ແລ້ວ ໄວຂະໜາດ. ດຳນາແປັບດຽວຈ້າ. ສະບາຍເນາະ ດຳນາດຽວນີ້. ກຳລັງຕໍ່ໄຮ່ທີຫ້າ. ຮອດໃສເຮີ້ຍນະ ຮອດນາໃຫຍ່ບໍ່? ຮອດກົກໂພພີ່ນ້ອງ. ເຈັດໄຮ່ພີ່ນ້ອງ ເຈັດໄຮ່ນ້ອຍໆ. ຄັນງາມອີ່ຫຼີກໍໄດ້ຢູ່ປະມານ 50 ກະສອບພີ່ນ້ອງ. 50 ກໍພໍແລ້ວ. ເຈັດໄຮ່ນ້ອຍ ຄັນນາເຈົ້າໃຫຍ່ກວ່ານີ້ບໍ່? ເດ້ ສ່ຳທາງຫຼັງເຈົ້ານີ້. ເພາະວ່າອັນນີ້ມາເຮັດໄຮ່ເທິງນະສາມໄຮ່ ແຕ່ໄຮ່ໜຶ່ງ ນີ້ສອງໄຮ່ ສາມໄຮ່. ເພາະວ່າຍັງເປັນນາເຂົາເຈົ້າປາດຄັນນີ້ເດ້ ເຂົາເຈົ້າບໍ່ໄດ້ໃຊ້ຫຍັງ ລົດໄຖນະ. ຫຍັງເກາະ ນາປັ້ນອັນໂບລານນະເດ້ ປັ້ນຄັນໂບລານແບບນີ້ລະ ນີ້ ມີແຕ່ໄຮ່ນ້ອຍໆ ເອີ ບໍ່ໄດ້ໃຊ້ລົດໄຖອັນແປງເດ້ພີ່ນ້ອງ. ເດັກຜູ້ຊາຍ ເອົາຫວ່ານ ພໍ່ໃຫຍ່ຫວ່ານ. ສອງຄົນພີ່ນ້ອງ. ເຮົາບໍ່ເຄີຍຫວ່ານເຂົ້າເດ້ ຕ້ອງເບິ່ງໃກ້ໆເນາະ. ວ່າຈັ່ງໃດ ບອກຂ້ອຍແດ່. ໜ້າຕາຕ້ອງເຮັດແບບໃດ ໜ້າຕາ? ຕ້ອງ ໃຄແຕ່ຄົນຫຼາຍເດ້. ຄັນຫວ່ານສອງຄົນກໍດົນພີ່ນ້ອງ. ເອີ ໂອ້ຍ ມື້ວານລອກໆຢູ່ຄືອັນຜູ້ການບໍ່ຄະ? ເອົາ ຍິ້ມນຳຕິ ຫວ່ານເຂົ້າກໍຕ້ອງຍິ້ມນະ. ໂອ້ຍ ບໍ່ໄດ້ເຮັດວຽກດອກມື້ນີ້ເນາະ. ນີ້ ອ້າຍນັ້ນ ເຈົ້າບໍ່ຢາກຊ່ອຍແດ່ບໍ່ຫວ່ານເຂົ້ານີ້? ເອົາ ໃຊ້ຄຳວ່າອ້າຍ ບໍ່ໄດ້ເບິ່ງເຈົ້າຂອງເອີ້ນເຂົາອ້າຍຫັ້ນ. ເອົ້າ ຕ້ອງກຽດເຂົາເນາະ. ແຕ່ຖ້າມັນຮອດແຕ່ດອກນີ້ແທ້ມັນກໍຊິອ້າຍເອີຍ ພີ່ອ້າຍກັບນ້າສາວ. ຫຍັບເຂົ້າມາອີກ. ເອົາໄດ້ ອັນນີ້ ນ້າສາວກັບຫຼານເຂີຍ. ຈັ່ງແມ່ນປາກໝາ. ແລ້ວເຮົາຫວ່ານໃຫ້ ບໍ່ຫວ່ານ ຂ້ອຍວ່າບໍ່ເປັນ. ກໍອີ່ຫຍັງກໍຊິບໍ່ເປັນ ບໍ່ເປັນ. ເຈົ້າຕ້ອງຝຶກໄວ້ໄດ້ບໍ່? ໂອ້ ຫາອອກເຮືອນໄດ້ຊະ ເຈົ້າຊິດຳຄືເກົ່າບໍ່? ສັກເອົາຈ້າ ປັດຈຸບັນເຂົາກໍສັກລຸງເອົາ. ສັກລຸງຍອດ. ແມ່ນ ສັກລຸງເອົາເນາະ ບໍ່ອາດ. ອັນນັ້ນນະ ເອີ ແມ່ນຢູ່ ມັນອັນ ພໍ່ມັນກໍພາດຳ. ແມ່ນບໍ່? ເອົາ ສູ້ໆ ສູ້ໆ ທຸກຄົນ. ເອົາ ມັນຄືງາມເນາະ ແຖວແຄມຄັນນາເພິ່ນງາມ ດຳຄືກັນໃດ ແຖວແຄມຄັນນາເພິ່ນງາມ ງາມ. ໄປຫາແມ່ໃຫຍ່ຈຽບກ່ອນພີ່ນ້ອງ. ຫວ່ານ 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 ແມ່ໃຫຍ່ຈຽບ ສູ້ໆ. ຍິ້ມ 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 ຍິ້ມ. ໂອ້ຍ ຢ່າຄືພາມເຖົ້າແທ້. ອ້າວ ໂອເຄພີ່ນ້ອງ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຂອບໃຈ ຂອບຄຸນ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ກົດໄລ ກົດແຊ ຄອມເມັນ ບ່າວວົງ ຈັ່ງໃດກໍຂອບຄຸນຫຼາຍໆຈ້າ. ໂອເຄ ດຽວພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີຈ້າ. ໄປຫວ່ານເຂົ້າກັນພີ່ນ້ອງ.